ເອົາ ສະບາຍດີອ້າຍນ້ອງເຮົາເຊັ່ນເຄີຍເນາະ ຫຼືວ່າຖືວ່າຫາຍກັນໄປດົນເຕີບ ກ່ຽວກັບການລົງຄລິບ 2-3 ອາທິດເຕັມໆ. ມື້ນີ້ກໍເລີຍມີໂອກາດອີກມື້ໜຶ່ງເນາະ ທີ່ໄດ້ລົງມາຕຶກປາຄໍ່. ທີ່ຜ່ານມາແມ່ນໄປຕ່າງແຂວງ ເລີຍບໍ່ໄດ້ມີໂອກາດໄດ້ໄປຕຶກປາຄໍ່ເນາະ. ມື້ນີ້ຄ່ອນຂ້າງແດດຮ້ອນເນາະ ແລ້ວດຽວນີ້ນ້ຳຂຶ້ນ ນ້ຳຂຶ້ນຫຼາຍແລ້ວເນາະ ຖ້ວມໝົດເລີຍແຖວນີ້ ນ້ຳຂຶ້ນຫຼາຍ. ບໍ່ໄດ້ລົງມາດົນແລ້ວ ບໍ່ຮູ້ວ່າໝາຍເຂດນີ້ມັນຊິເປັນແນວໃດແລ້ວເນາະ ພຶດຕິກຳປາ. ມີແຕ່ລອງຕີໄປເລື້ອຍໆ ລອງເບິ່ງເນາະ ຕີສຶກສາ. ມື້ນີ້ໃຊ້ B3 ລອງເບິ່ງວ່າຊິເປັນຈັ່ງໃດ ເພາະວ່າມື້ນີ້ມັນຈະແດດເນາະ. ອາກາດແດດແບບນີ້ຕ້ອງໃສ່ສີແຈ້ງໆ ໃນນີ້ເນາະ. ຕາມທີ່ຂີ່ເຮືອມານີ້ງຽບເລີຍ ບໍ່ຄ່ອຍເຫັນປາກັດປານ້ອຍເນາະ. ແຕ່ຊິລອງຕີເລາະໄປເລື້ອຍໆ. ໂອເຄ ມີແຕ່ຝາກຕິດຕາມຜົນງານແດ່ເດີ. ໄປແລ້ວ ຕື່ນລະ. ຮຽບຮ້ອຍ. ໂອເຄ. B3 ເນາະ ໂຕແລກ ໂຕແລກແຮງໝານຂອງມື້ນີ້ B3 ດີກວ່າ B3 ສີບົວ ເຂົ້າເຕັມໆ ເລີຍເນາະ. ນີ້ ກົບຢາງມັກຕະຫຼອດ ປາຄໍ່ຫາງຫ້ຽນ ສີບົວ. ໂອເຄ ພໍມີໂຕຢູ່ເນາະ ຖືວ່າມາຕີໄດ້ປະມານ 10 ກວ່ານາທີ ປະມານ 10 ກວ່ານາທີແລ້ວນະ. ຕີແຕ່ລະຈຸດ ແຕ່ລະຈຸດ ສັງເກດວ່າມັນຢູ່ແບບໃດ ແບບໃດ. ທີ່ຈິງແລ້ວມັນຈະ ເພາະວ່ານ້ຳຂຶ້ນມາ ມັນຈະແປນໄປເລີຍ ມັນຈະບໍ່ມີຫຍ້າມີຫຍັງ. ແລ້ວມັນຈະມີຕົ້ນອັນນ່າ ຕົ້ນຫຍ້າແບບນີ້ເນາະ ນີ້ ຕົ້ນຫຍ້າ ຫຍ້າໜາມນີ້ນະ ມັນຈະເປັນຟຸມ ເປັນຟຸມຢູ່ ມັນຈະຢູ່ຂ້າງໆ ປາຄໍ່ມັນຈະຢູ່ເຂດນັ້ນ. ຖືວ່າມັນໄລ່ມາຫຼາຍເທື່ອແລ້ວ ສອງສາມເທື່ອແລ້ວ ແຕ່ວ່າມັນໂຕນ້ອຍແລ້ວມັນກັດບໍ່ຕິດ. ໝໍນີ້ນີ້ໃຊ້ພໍຟັງແດ່ເນາະ. ໂອເຄ ຕິດຕາມໂຕຕໍ່ໄປເນາະ. ໂອ້ ປາຊຸດແນ່ນອນໂຕນີ້. ໂອ້ ປາຊຸດ ປາຊຸດ. ໂອ້ໂຫ ປາຊຸດອີ່ຫຼີພີ່ນ້ອງ. ປາຊຸດ ເຂົ້າເຕັມໆ ເລີຍ. ນີ້ ໜ້າຈະໂລກວ່າແລ້ວເນາະ ປາຊຸດໂຕນີ້. ເຂົ້າຊອດເລີຍ. ໂອເຄ ໂອເຄ. ກັດບັກແຮງຈົນຕົກໃຈ ກຳລັງງຽບໆ ພໍດີມັນຢູ່ຕື້ນໆຢູ່ຝັ່ງເລີຍເນາະ ບໍ່ຄິດວ່າຈະມີປາສູດ ເຕັມໆຄໍເລີຍ ໂລກວ່າແນ່ນອນຕອນນີ້. ໂອເຄ ຍອດ ຕິດຕາມໂຕຕໍ່ໄປນະ. ຮຽບຮ້ອຍ ເຕັມໆປາກ ໂອ້ຍ ເຕັມໆປາກ ພໍດີຫຼຸດ ພໍດີຫຼຸດ. B3 ເນາະ ໄປເລີຍ ບໍ່ຕ້ອງຢ້ານ ມັນເປັນຢາງ ຢາງໜຽວຢູ່ແລ້ວເນາະ. ນີ້ ເປັນອັນນີ້ເຮົາກໍດຶງຄືນຢູ່ແລ້ວ ດຶງຄືນອອກມາ ຈັດຊົງ ຈັດຊົງຄືນຮຽບຮ້ອຍ ບໍ່ມີບັນຫາ ປາກກໍບໍ່ສີກບໍ່ຂາດເນາະ. B3 ຕົງນີ້ເນາະ ໃສ່ງາມໆ. ເລີ່ມມີໂຕໃຫຍ່ແລ້ວຊ່ວງນີ້. ໂອເຄ ຝາກຕິດຕາມໂຕຕໍ່ໄປເນາະ. ໂອເຄ. ມັນບໍ່ຕິດ. ມັນອີກບໍ່ເຫຼືອແລ້ວ ບາດນີ້ ເອົາອີກຕົວໜຶ່ງເນາະ. ໂອເຄ ມາອີກຕົວໜຶ່ງ B3 ສີບົວເນາະ. ຖືວ່າແດດຮ້ອນໆແບບນີ້ເນາະ ໃສ່ສີໃສໆແບບນີ້ ເຊັ່ນສີບົວ ສີສົ້ມ ສີເຫຼືອງ ສີຂຽວນີ້ ຖືວ່າໄດ້ຜົນເນາະ. ຕົວນີ້ແມ່ນ B3 ສີບົວເນາະ ເຕັມໆເລີຍ. ໂອເຄ ຕິດຕາມຕົວຕໍ່ໄປເນາະ. ສຸດຍອດ.